ໃໝ່. ໂດຍ ອອກລົດໃໝ່. ຊື້ລົດບໍ່? ບໍ່ ບ່າວສວນດາວ. ດາວບໍ່? ດາວ ໄປຂາຍເຄື່ອງ ວາງດາວ. ໂອ້ ເຈົ້າໄປຂາຍເຄື່ອງຕະຫຼາດນ້ອຍບໍ່? ໂດຍ. ໂອ້ ດີແລ້ວຊັ້ນ ຍັງມີຄວາມຄິດຢາກເຮັດຢາກຫາຢູ່ພີ່ນ້ອງເອີຍ. ອຸບເຂົ້າຊິເບິດເດີຊັ້ນ. 1,480,000. ຂອງເພິ່ນນະ? ໂດຍ. ເຂົາເປັນເງິນກີບບໍ່? ໂດຍ ເປັນເງິນກີບ. ອໍ ແຕ່ ໃຈມັນກໍຢາກໄດ້ລົດນີ້ແຫຼະເນາະ ຫຼາຍກວ່າເນາະ. ໂດຍ. ກໍເລີຍຈຳເປັນຕ້ອງຜ່ອນວ່າຊັ້ນ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ນີ້ຈັ່ງຊີ້ນີ້ ເຮົາກໍມັດຈັ່ງຊີ້ແລ້ວນີ້. ມື້ອື່ນນີ້ກໍໄປແລ້ວບ່າວສວນນີ້. ໄປບໍ່ມື້ນີ້? ໂດຍ. ເຮັດໄດ້ຈັກມື້ແລ້ວນີ້? ຫາກໍໄດ້ 10 ມື້ 10 ມື້ບໍ່? ຫຼືແປດ ຫຼືເກົ້າມື້ 10 ມື້ ປະມານນັ້ນແຫຼະ. ມະຂາມກໍຊີວິດຊ້ຳແລ້ວ ຊິຂາຍແຕ່ຂອງກິນແລ້ວບັດນີ້. ຂາຍດີຢູ່ບໍ່? ໂດຍ ໄດ້ຂາຍດີຢູ່ ເລາະໄປຕາມບ້ານນ້ອຍບ້ານໃຫຍ່. ໄປແຕ່ຈັກໂມງ? 3 ໂມງເຄິ່ງ. ໄປແຕ່ 3 ໂມງເຊົ້າ? ໂດຍ 3 ໂມງເຊົ້າ. ໂອ້ ໄປແຕ່ 3 ໂມງເຊົ້າພຸ້ນເດ້ພີ່ນ້ອງເອີຍເນາະ. ມາບ້ານໄດ້ສະ ຂອງມັນເບິດ ຊິຢູ່ໃນຊ່ວງປະມານຈັກໂມງຂອງເບິດນີ້? ບ່າຍ ປະມານ 2 ໂມງ. ບ່າຍ 2 ໂມງ. ພໍ່ແມ່ພີ່ນ້ອງ FC ທຸກໆທ່ານເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພໍ້ກັບບ່າວຈິດຄືເກົ່າເນາະ ມື້ນີ້ວັນນີ້ກໍໄດ້ຢູ່ທີ່ເຮືອນຂອງທາງອ້າຍສວນ ພີ່ນ້ອງເນາະ. ມື້ນີ້ເພິ່ນໄດ້ລົດໃໝ່ໄດ໋ມື້ນີ້ເນາະ. ປາດ ໄດ້ລົດຈັກຄັນໃໝ່ເນາະ. ໂອ້ ມະຂາມກໍມັນເປັນຊ່ວງເດ້. ເອົາມະຂາມບໍ່? ໂດຍ. ເອົາ ສະບາຍດີອ້າຍ ສະບາຍດີ. ເອົາ ຈັ່ງໃດນະ ອອກລົດໃໝ່? ໂດຍ ອອກລົດໃໝ່. ຊື້ລົດບໍ່? ບໍ່ ບ່າວສວນດາວ. ດາວບໍ່? ດາວ ໄປຂາຍເຄື່ອງ ວາງດາວ. ໂອ້ ເຈົ້າໄປຂາຍເຄື່ອງຕະຫຼາດນ້ອຍບໍ່? ໂດຍ. ໂອ້ ດີແລ້ວຊັ້ນ ຍັງມີຄວາມຄິດຢາກເຮັດຢາກຫາຢູ່ພີ່ນ້ອງເອີຍ. ອຸບເຂົ້າຊິເບິດເດີຊັ້ນ. 1,480,000. ຂອງເພິ່ນນະ? ໂດຍ. ເຂົາເປັນເງິນກີບບໍ່? ໂດຍ ເປັນເງິນກີບ. ອໍ ແຕ່ຕອນນີ້ບ່າວສວນມີເງິນແລ້ວ 480,000 ຈົ່ງໄວ້ໃຫ້ເພິ່ນ ແຕ່ທຶນຊື້ເຄື່ອງໃຫ້ບ່າວສວນກະບໍ່ຫຼາຍ ຍັງ 800,000 ຂອງບ່າວສວນເອງ. ໂອ້ ເງິນຊື້ເຄື່ອງເພິ່ນຮອດ 800,000 ພຸ້ນໄດ໋. ໂດຍ ກໍໄດ້ເລື່ອງໄດ໋ເນາະ. ແລ້ວກະບ່າວສວນເຂົ້ານ້ຳກໍຊິເບິດ ອຸກໂຕນີ້ແຫຼະ. ອຸກໂຕນີ້ນຳແດ່ບາດນີ້ເນາະ. ນຳບໍ່ທັນ. ໂດຍ. ໂອ້ຍເນາະ ຈັກອີຫຍັງອີຫຍາບາດນີ້ພີ່ນ້ອງ. ໂຕນີ້ແຫຼະບ່າວສວນອຸກ. ເສົາເຮືອນກໍມີແລ້ວນີ້ເນາະ. ໂດຍ. ເລື່ອງເຂົ້າເລື່ອງນ້ຳ ຊິພະຍາຍາມສູ້ໄປ. ສູ້ໄປ ຫາກໄດ້ຢູ່ບໍ່ແຕ່ລະມື້ນະ? ໄດ້ຢູ່. ໄດ້ຢູ່ຕິ? ແຕ່ລະມື້ 70-80 ພັນ. ອໍ ກຳໄລຫັ້ນບໍ່? ເຫຼືອໃສ່ນ້ຳມັນລົດປະມານຍັງເຫຼືອ 70 ພັນ 80. ໂອ້ ເຫຼືອເດ້ນີ້ພີ່ນ້ອງເນາະ ເຫຼືອ. ໂດຍ ຕົວເຫຼືອ 70-80 ພັນ. ໃຄກວ່າບໍ່ຫາເນາະ ມື້ລະ. ໂດຍ ຫາກໍໄປເລາະແຖວໃກ້ກ່ອນ. ມື້ລະ 70-80 ພັນນີ້ກໍຖືວ່າໂອເຄຢູ່ໄດ໋. ໂດຍ ເລື້ອຍໆຢູ່ເນາະ. ອັນນີ້ບໍ່ນີ້ ເບິ່ງ ເອົາມາພີ່ ເອົາມາເບິ່ງໜ້ອຍ. ຕ້ອງໃຫ້ FC ເພິ່ນເຫັນເນາະ ວ່າ ອຸປະກອນເພິ່ນ ອັນນີ້ ນີ້ ອໍ ລາວໄປອອກລົດມາ ໄປດາວລົດມາເພື່ອຢາກມາຫາເງິນ ລາວກໍໄດ້. ແມ່ນ ບໍ່ຕິໄດ໋ພີ່ນ້ອງເອີຍເນາະ ແບບດຽວກັບບ່າວຈິດນີ້ແຫຼະນີ້ເນາະ. ບ່າວຈິດເອງນີ້ ເກັບຂາຍໝາກແຕງໝາກເລັ່ນແດ່. ແຕ່ບໍ່ຫຼວງບໍ່ຫຼາຍດອກ ແຕ່ໃຈມັນກໍຢາກໄດ້ລົດນີ້ແຫຼະເນາະ ຫຼາຍກວ່າເນາະ. ໂດຍ. ກໍເລີຍຈຳເປັນຕ້ອງຜ່ອນວ່າຊັ້ນ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ນີ້ຈັ່ງຊີ້ນີ້ ເຮົາກໍມັດຈັ່ງຊີ້ແລ້ວນີ້. ມື້ອື່ນນີ້ກໍໄປແລ້ວບ່າວສວນນີ້. ໄປບໍ່ມື້ນີ້? ໂດຍ. ເຮັດໄດ້ຈັກມື້ແລ້ວນີ້? ຫາກໍໄດ້ 10 ມື້ 10 ມື້ບໍ່? ຫຼືແປດ ຫຼືເກົ້າມື້ 10 ມື້ ປະມານນັ້ນແຫຼະ. ມະຂາມກໍຊີວິດຊ້ຳແລ້ວ ຊິຂາຍແຕ່ຂອງກິນແລ້ວບັດນີ້. ຂາຍດີຢູ່ບໍ່? ໂດຍ ໄດ້ຂາຍດີຢູ່ ເລາະໄປຕາມບ້ານນ້ອຍບ້ານໃຫຍ່. ໄປແຕ່ຈັກໂມງ? 3 ໂມງເຄິ່ງ. ໄປແຕ່ 3 ໂມງເຊົ້າ? ໂດຍ 3 ໂມງເຊົ້າ. ໂອ້ ໄປແຕ່ 3 ໂມງເຊົ້າພຸ້ນເດ້ພີ່ນ້ອງເອີຍເນາະ. ມາບ້ານໄດ້ສະ ຂອງມັນເບິດ ຊິຢູ່ໃນຊ່ວງປະມານຈັກໂມງຂອງເບິດນີ້? ບ່າຍ ປະມານ 2 ໂມງ. ບ່າຍ 2 ໂມງ. ໂດຍ ບາງເທື່ອກໍ 3 ໂມງ ບາງເທື່ອກໍ 3 ບາງເທື່ອກໍ 2 ໂມງ ຄັນຄົນຫຼາຍກໍບາງເທື່ອກໍ 3 ໂມງ ຍັງເບິດ ເຄື່ອງຂອງ. ວັນນີ້ຈັ່ງຊິເບິດເນາະ. ໂດຍ. ຫາກລູກຄ້ານີ້ຍາດກັນພີ່ນ້ອງ ມັນຄົນຂາຍນີ້ເນາະ ຄົນຂາຍຫຼາຍ ຄົນຂາຍກໍຫຼາຍ ຫຼາຍເນາະ. ໂດຍ. ຄິດແນວໃດອ້າຍສວນ ຄິດແນວໃດຈັ່ງອັນນ່າຢາກຂາຍໝາກໂດ່ງເດ້ງ? ນີ້ຄືວ່າບ່າວສວນບໍ່ມີແນວເຮັດ ບໍ່ມີແນວເຮັດ. ໂດຍ. ບໍ່ມີແນວເຮັດ ບໍ່ມີແນວຫາ ແລ້ວກໍຫາໄປ. ບ່າວສວນກໍໄດ້ເກັບເງິນມື້ລະ 20 ພັນ 30 ພັນ ໄດ້ເກັບໄວ້ເອງຫັ້ນ ເກັບໄວ້ເນາະ. ໂດຍ. ບາງເທື່ອກໍມື້ລະ 40 50 ຊ່ວງມະຂາມກໍບາງເທື່ອກໍໄດ້ມື້ລະແສນ 2 ແສນ. ແມ່ນ. ແມ່ນ. ໂອ້ ຜ່ານ ຜ່ານ ໂອເຄຢູ່ ກະລາວດາວລົດມານີ້ກະ ເພາະວ່າຢາກ ໜຶ່ງສຳຄັນຫຼັກໆກະຢາກລົດເນາະ ຫາເງິນເນາະ ນຳແດ່ ຢາກໄດ້ລົດນຳແດ່ ຢາກໄດ້ລົດພ້ອມ ແລ້ວກະຢາກ ຫາເງິນ ມີລົດແຫຼະ ເຮົາມີ ໂດຍ ຢາກຫາເງິນ ແນວອັນນ່າແກ່ ໂດຍ ໄປໄວມາໄວຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ໄປໄວມາໄວມັນໄດ້ເນາະ ກໍເລີຍຈຳເປັນຕ້ອງນັ້ນນະ. ໂດຍ. ຄືວ່າໄດ້ລົດກະ ຄືວ່າຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ ບ່າວຈິດ. ໂດຍ. ຂໍໂທດຂໍອະໄພ ຂໍໂທດອີຫຍັງນະ? ຄືວ່າເຮົາກະຢູ່ກິນຫາກິນ ທຳມາຫາກິນ ບາງເທື່ອລູກກະແບ່ງເອົາໄວ້ໃຫ້ລູກຂອງກິນ. ອໍ. ນຳ 10 ພັນ 20 ພັນ ຈົ່ງໄວ້ ແຕ່ຕອນຍັງບໍ່ທັນໄດ້ມີລົດກະໄປຫາກິນແບບ ຢາກລຳບາກແດ່ເນາະ. ໂດຍ ແບບທຳມະຊາດ. ອັນນີ້ເຮົາມີລົດມີລາ ບັດອອກນອກ ອອກແຖວເມືອງ ບັດເຫັນກິນ ບັດຊື້ມາໃຫ້ລູກ ບັດລູກເຕົ້າເນາະ ຕ້ອນລູກ. ໂດຍ. ອໍ ກະໂອເຄຢູ່ພີ່ນ້ອງເອີຍ ເປັນລົດຫຍັງເກາະ? ເປັນລົດ ເພິ່ນເອີ້ນຍີ່ຫໍ້ຫຍັງເກາະ ລືມແລ້ວ ຄຳກໍໄດ້ ບໍ່ແມ່ນຮອນດ້າ ຮອນດ້າ ເທົ່າໃດເກາະນີ້ ລາຄາທັງໝົດນະ? 45,000 ບາດ. ຮອນດ້າໄດ້ບໍ່? ບ່າວສວນຖອກອະ ເດືອນລະ 1,480,000. ເວັບໄທເລີຍ ແມ່ນບໍ່? ແມ່ນ. ວັນນີ້ກໍບ່າວສວນໄປເຊັກລົດ ແບບວ່າມັນໃສ່ຂອງໜັກແລ້ວມັນດັງແກັກໆໆ ຄືໂຊໜໍ່ ແຕ່ເພິ່ນເຊັກໃຫ້ຊື່ ໆ. ບໍ່ ເຄື່ອງມັນຮ້ອນ. ໂດຍ. ເຄື່ອງມັນຮ້ອນ ເວລາມັນດັງໄດ້ດັງແກັກໆ ຫຼືວ່າດັງຕະຫຼອດບໍ່? ບໍ່ ມັນຮ້ອນ ມັນຈັ່ງດັງ. ມັນຮ້ອນເດ້ ແລ້ວກັບດິນເດີ ເຈົ້າເບິ່ງດິນໄດ໋. ໄປຖ່າຍຢູ່ບໍລິສັດແລ້ວມື້ນີ້ ໄປປ່ຽນໃໝ່ ຕ້ອງພະຍາຍາມເບິ່ງດິນມັນ ແລ້ວກະໄປເອົາຕອນແລກເຈົ້າຖອກເທົ່າໃດກ່ອນນີ້? 2,000. 2,000 ບາດ. ໂດຍ 2,000 ບາດ. ອັນນີ້ມັນເປັນແບບກຸນແຈນ້ອຍ ກຸນແຈນ້ອຍມັນໄດ້ບໍ່ຮອດ 50,000 ເຈົ້າເນາະ 53,000 ພຸ້ນເດ້ ຄຳວ່າ. ໂດຍ. ມັນ 40,000 ເທົ່າໃດກໍ? 45,000 ຖອກສົດ 45,000 ສົດ 45,000. ຄຳວ່າລວມໆໄດ້ຊະ ລວມໆເຮົາຜ່ອນ 36 ເດືອນ 36 ເດືອນ ຫຼື 3 ປີ ມີ 3 ປີເຕັມ. ໂອເຄຢູ່ພີ່ນ້ອງ ໂອເຄຢູ່ເນາະ. ບ່າວສວນກໍຊິພະຍາຍາມຫາແຫຼະ ສູ້ໆແຫຼະ. ເດືອນໜຶ່ງເທົ່າໃດກໍເຈົ້າເວົ້າກີ້ນີ້ຖອກນະ? 1,480,000. 1,480,000. ໂດຍ. ທຸກເດືອນພີ່ນ້ອງເອີຍເນາະ. ບ່າວສວນຊິໝູນບໍ່ທັນຕອນຊື້ເຂົ້າຊື້ນ້ຳນັ້ນແຫຼະ. ກໍວ່າເຮົາເອົາເງິນໂຕນີ້ມາ ຢ້ານໝູນບໍ່ທັນເນາະ. ຄືວ່າເງິນຊື້ເຄື່ອງນີ້ກໍຊິເກັບໄດ້ແຕ່ ພໍຊື້ເນາະ ພໍໄດ້ແຕ່ລົດນີ້ ພໍໄດ້ແຕ່ລົດແຕ່ລະເດືອນເນາະ. ບ່າວສວນກໍເກັບໄດ້ເດືອນລະ 20,000 ຮະ ວັນລະ 10 ວັນລະ 20,000 ວັນລະ 20,000 ເນາະ. ໂດຍ. ສາມີແຕ່ເບິ່ງໄປກ່ອນເນາະ ອົດທົນເດີ. ໂດຍ. ສູ້ໆ ເຮົາຢາກໄດ້ມັນພີ່ນ້ອງເອີຍເນາະ. ເວົ້າມາກໍເຫັນຕົວເອງເລີຍພີ່ນ້ອງເອີຍເນາະ ເຫັນຕົວເອງເລີຍ ຢາກໄດ້ຫັ້ນແຫຼະຈຶ່ງດາວເນາະ. ໂດຍ. ຈັ່ງບໍ່ຢາກໄດ້ບໍ່ດາວ. ໂດຍ ເຮົາກໍຊິພະຍາຍາມໃຫ້ ຫາໃຫ້ມັນພໍກັບ 3 ປີຫັ້ນແຫຼະ ບ່າວສວນກໍ ກຳນົດເພິ່ນ 3 ປີບໍ່ນີ້? ໂດຍ 36 ເດືອນ. ອໍ ໂດຍ ພີ່ນ້ອງເອີຍເນາະ ຄັກໆໆໆ. ອັນນີ້ກໍຢາກໃຫ້ຜູ້ຫຼັກຜູ້ໃຫຍ່ຊ່ອຍແຫຼະ ບ່າວຈິດ. ອັນນີ້ບໍ່? ໂດຍ ຢາກຊ່ອຍ ຢາກໃຫ້ຊ່ອຍທຶນນີ້ແຫຼະ ບ່າວສວນນີ້ໝູນບໍ່ທັນ. ວົ້າວ່າຂອງມາເລເຊຍບໍ່ ຫຼືວ່າຂອງໄທ? ຈັ່ງວ່າ ເຮົາກໍບໍ່ຮູ້ ໜັງສືນຳເພິ່ນ. ຂ້ອຍຄິດວ່າມາເລ ມາເລບໍ່? ເອົ້າ ມັນກໍແບບດຽວກັນເດ້ ປະຈິດ. ເຂົາກັອບເລີຍເນາະ. ກັອບບໍ່ເນາະ ມາເລ. ຄຳມາເລນະ ມັນຊິຢູ່ໃນປະມານ 20 ປາຍ. ຈັກມາເລຈັກໄທ ເຮົາ ບ່າວຊວນກໍບໍ່ຮູ້ນະ. ແຕ່ໜັງສືຄືມັນໄດ້ຢູ່ ໜັງສື. ຄຳວ່າມາເລນະ ກໍຢູ່ປະມານ 25 26 ໄປ. ແມ່ນ. 26,000 ແຕ່ວ່າອັນນີ້ 40,000 ປາຍແມ່ນບໍ່? ໂດຍ 40,000 ປາຍ. ຊົງຊິແມ່ນຮອນດ້າຢູ່ ຂອງໄທ. ແມ່ນ. ເອົາໆ ຢູ່ດອກເນາະ. ໄປຊະໄປເນາະ ໄປເບິ່ງໝາກຊີດີໝາກອັນນັ້ນເຮົາກ່ອນ. ອົດທົນຫັ້ນແຫຼະ ອັນນ່າ ໄອ້ຊວນເອີຍ ອົດທົນເນາະ. ສູ້ໆ ອົດທົນຄືຄົນເກັ່ງ. ໂດຍ ອົດທົນນີ້ແຫຼະ ບ່າວຄຳເຮົາຊິອົດທົນແຫຼະ. ໄດ້ຂາຍຢູ່ບໍ່ໝາກແຕງນະ? ໝາກແຕງກໍບໍ່ຢາກພໍປານໃດ. ໝາກແຕງຂຶ້ນຈາກຂຸມເນາະ ໝາກແຕງ ຂຶ້ນຂຸມໄດ້ຢູ່ບໍ່? ໝາກແຕງກໍໄດ້. ນ້ຳບໍ່ພໍແລ້ວເນາະ. ພໍແລ້ວບັດນີ້. ເອົ້າ ເພື່ອຊິຫົດນີ້ ຄຸ້ມຄຶ້ມແທ້. ມັນນັ້ນ ໂອ້ໂຫ ໝາກເດັ່ນແລ້ວເນາະ. ໝາກເດັ່ນ. ເອີຍ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໂຕ ໝາກອຶກໍມີອີກ. ໝາກອຶກໍມີແລ້ວ. ອັນນີ້ຄືຂອງຜູ້ຫຼັກຜູ້ໃຫຍ່ບ່າວຈິດ. ໂອ້ ອອກໜໍ່ແລ້ວເດ້ນີ້. ອອກໜໍ່ແລ້ວເນາະ ນະ. ຫົດເປັນເລີຍ ອອກໜໍ່ແລ້ວ. ໄປຈຸງໝາກແຕງແລ້ວນີ້ ນີ້ ເຫັນບໍ່ ມັນກໍອອກເປັນໝາກເປັນເຫຍື່ອຢູ່ນີ້. ຫົດບໍ່ໄດ້. ແມ່ນ ແຕ່ວ່າມັນຕ້ອງໃຊ້ນ້ຳຢູ່ໃນຈຳນວນຫຼາຍ. ໂດຍ. ແມ່ນ. ຫົດນີ້ເຕັມຂຸມເຕັມຂຸມໝົດແລ້ວ. ໂດຍ. ເຮົາຊິຫຍຸ້ມໝາກພືດເດ້ນີ້. ໂດຍ. 10 ຄຸກໍພໍແຮງ. ອັນນີ້ຄືວ່ານ້ຳບໍ່ຢາກພໍປານໃດ. ຫ່ຽວໆ ນີ້ ຊຸມນັ້ນກໍນ້ຳບໍ່ຢາກພໍ ເຮົາກໍຫົດໄປຄູ່ມື້ນັ້ນແຫຼະ. ຄັນມີນ້ຳໄຫຼນີ້ ຢ້ານເຕັມເບິດແຖວນີ້ເນາະ. ຫົດນີ້ ໂດຍ ຖືວ່າໂອເຄເນາະ. ໂດຍ. ລາວຍັງແບບວ່າ ມັນບໍ່ໄຫວເດ້ ພີ່ນ້ອງເບິ່ງແມ. ກໍບ່າວຊວນກໍມອບໃຫ້ເມຍແຫຼະ ອັນນັ້ນຄົວ ຄົວເບິ່ງ ບາງເທື່ອມື້ຢູ່ກໍບ່າວຊວນກໍຊອຍ. ອໍ ຊິງາມແຕ່ໝາກແຕງບ່າວແສນ ອັນນັ້ນໝາກຖົ່ວບ່າວແສນນີ້ແຫຼະ. ຖົ່ວນີ້. ໝາກຖົ່ວ ໝາກຖົ່ວ ພີ່ນ້ອງ. ໝາກຖົ່ວ ໝາກຖົ່ວສາລີ ໂອ້ ຄັກຢູ່ເນາະ. ໂດຍ. ໂອ້ ງາມເນາະ ໂຕນີ້ກໍໄດ້ ງາມ. ເພຍຊິຂຶ້ນແລ້ວ ມື້ອື່ນນີ້ບ່າວຊວນຊິຊື້ອັນນະ ຊໍຂີດກັບສະບູ ສະບູແຟັບ ຊໍຂີດ ເພິ່ນວ່າ. ໃຊ້ຊໍຂີດບໍ່? ໂດຍ ຖາມຜູ້ເຄີຍປູກໝາກແຕງ ເພິ່ນວ່າຊໍຂີດໃສ່. ໃສ່ບໍ່? ຊໍຂີດໃສ່ແຖວ ແມງອັນນີ້ຫັ້ນນະ ແມງເພຍນີ້. ເພຍໄດ້ ເອີ້ນວ່າເພຍເດ້. ໂດຍ ແມງເພຍນີ້. ໄດ້ຢູ່. ຢອກກັນເດີ ຢອກກັນເດີ ກິນ ກິນ. ໂອ້ ຄັກເດ້. ເກັບໝາກເລັ່ນ ເກັບຫຍັງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເດີ. ບໍ່ເປັນຫຍັງ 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 ເອົາໄວ້ຂາຍໂລດ. ເປັນນະ ມີຢູ່ກິນເອົາ ເມື່ອກີ້ກໍຂາຍຕະຫຼາດນັດຄືກັນເນາະ. ໂດຍ ໂອ້ ມີກໍເກັບໃຫ້ເພິ່ນມາເຫິງເທື່ອໜຶ່ງ. ບໍ່ເປັນຫຍັງ ເປັນຫຍັງ ບໍ່ເປັນຫຍັງ. ໂອ້ ຄັກເນາະ ຄັກຢູ່ ພີ່ນ້ອງ. ໂອ້ ອັນນີ້ກໍຫາກະໃສ່ກີ້ນີ້ແຫຼະນີ້. ເສຍທີ່ແຕ່ນ້ຳບໍ່ພໍ ພີ່ນ້ອງເນາະ ມັນກໍ ນ້ຳບໍ່ພໍ. ແຕ່ວ່າກໍບໍ່ຕິລາວເດ້ ມັນຫຼາຍຂຸມຂະໜາດນີ້ ມື້ນີ້ກໍຍັງເປັນເທົ່າໃດ ຫາບບໍ່ໄດ້ນີ້ ເພື່ອຊິພໍນີ້. ມື້ລະຫາບຄືບໍ່ໄດ້ຫົດເລີຍ. ມື້ຫົດມື້ລະສອງເທື່ອຄືບໍ່ໄດ້ຫົດເລີຍເດ້. ພຸ້ນໆ ນີ້ເຫັນບໍ່ ບໍ່ຕິ ແຕ່ວ່າຄັນວ່າມີໄດນີ້ ມີໄດນີ້ ເຮົາເປັ່ງນີ້ງາມ ຍອມຮັບວ່າງາມນີ້ ມັນໃຫຍ່ຂະໜາດນີ້ແຫຼະ ເຮົາບໍ່ຢາກໃຫ້ມັນເສຍນີ້. ໂດຍ. ກັບອະນາໄມນ້ຳບໍ່ໄດ້ນີ້ ຫ່ຽວຂຶ້ນໄປຊື່ອັນນີ້ນະ. ແມ່ນແລ້ວແນ່ເນາະ. ເພາະນີ້ມັນເປັນໝາກ ມັນໃຫຍ່ຊ່ຳນີ້ແລ້ວນະ. ໂອ້ ຄັນວ່າມີນ້ຳເນາະ. ໂດຍ ມີນ້ຳກໍຂຽວ. ແມ່ນ. ສີດນ້ຳໃສ່ ໂອ້ ຄືຊິມ່ວນ. ນ້ຳໃສ່ ແຕ່ວ່າຄ່າໄຟກໍແພງເນາະ ບ່າວຄຳ. ແພງ. ໂດຍ. ບໍ່ໄດ້ໃຊ້ໄຟດອກ ເອົາຫຍັງກໍ ໂຊລາເຊວ ໄຟໂຊລາເຊວນະ. ແມ່ນ. ເປັນໃຫຍ່ໂລດນະ ສະເພາະນ້ຳມັນຕໍ່ດຽວໃສ່ເລີຍ. ກໍເກັບໄປຂາຍນຳໝາກເລັ່ນກໍໄດ້. ເອົາດີແລ້ວ ກໍມັນບໍ່ຫຼາຍ. ເກັບໄປຂາຍຕອນໝາກຕົງເດ້ງເຮົານີ້ບໍ່? ໂດຍ. ປູກເອງຕິ? ປູກເອງ ຂາຍເອງ. ຂາຍເອງ ກໍບໍ່ຫຼວງບໍ່ຫຼາຍ ມື້ລະຖົງສອງຖົງ. ໄດ້ມື້ 5 ມື້ 10. ເອົາດີໆ ໄດ້ພີ່ນ້ອງ ອັນນີ້ໄດ້ໝາກເດັ່ນເນາະ ນີ້ນະ ເປັນໝາກເລີຍໄດ໋ ເບິ່ງກ່ອນນີ້ນະ. ໂອ້ຍ ຍັງຊິຫຼາຍເລີຍເນາະ ບໍ່ ມັນແກ້ວໄດ້ ຍັງບໍ່ເປັນຫົວບໍ່ ມັນແກ້ວນະ. ຫົດກໍບໍ່ໄຫວມັນໄດ໋ ມັນຫຼາຍຂຸມໂພດພີ່ນ້ອງເອີຍ. ແຕ່ວ່າກໍສູ້ໆນະ ພະຍາຍາມສູ້ໆນະ. ເອົາໄປເກັບໃຫ້ຜູ້ໃຫຍ່ເພິ່ນກ່ອນ. ໝາກເດັ່ນລາວເຮີ້ຍ ພີ່ນ້ອງເອີຍ ມື້ນີ້. ເດັ່ນຍັງບໍ່ທັນໄດ້ສຸກເດ້. ກິມເອີຍ ກິມ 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 ຢ່າຫຍອກກັນນະ ກິມ. ພໍເດີ ພໍເດີ. ເບິ່ງເດີ ຍອມຮັບຢູ່. ມັນກະບໍ່ມາ. ໝາກເຂືອເດ້ ເປັນຈັ່ງໃດໝາກເຂືອ? ໝາກເຂືອກະ ຍັງບໍ່ທັນເປັນບໍ່? ໝາກເຂືອກະໝາກແລ້ວເດ້ ໝາກເຂືອຄືນ ໝາກເຂືອຫວານນີ້ກະມີເດ້. ສ່ວນຫຼາຍບ່າວສວນນີ້ຊິເກັບກິນໝາກເຂືອຫວານດຸ ຈົນບໍ່ຢາກເກັບກິນນຳແດ່. ໂອ້ຍ ມັນເລ່ນງາມ ຄຳວ່າໃກ້ນ້ຳເດ້. ໝາກເຂືອຄືນບ່າວຈິດກະກິນໄດ້ບໍ່? ໄດ້ ໝາກເຂືອຄືນບໍ່ ອັນກໍໄດ້. ບໍ່ເອົາເນາະ ເອົາແຕ່ ມື້ນີ້ພີ່ນ້ອງເຫັນບໍ່ ຄຳວ່າມັນໃກ້ນ້ຳນະ ເຄືອມັນຊິອຸດົມສົມບູນເນາະ. ເຄືອມັນອຸດົມສົມບູນ ມັນເປັນໝາກໂລດໄດ໋ນີ້. ດຽວ ຖົມແລ້ວໄດ໋. ມັນເປັນໝາກໂລດໄດ໋. ໂອເຄ ພີ່ນ້ອງ ຄັກ. ໂອ້ຍ ພຸ້ນ ເຫັນບໍ່ ໝາກດົງໝາກເດັ່ນນະ ຢູ່ນານະ ປູກຢູ່ນານະ. ໂດຍ. ຮົ້ວນີ້ຄັກ ຮົ້ວນີ້ ຮົ້ວນີ້ຄັນອາໄສຍາມຝົນພຸ້ນແຫຼະ. ແມ່ນ ແຕ່ວ່າບໍ່ແພ້ແບ້ ພີ່ນ້ອງເອີຍ. ອາໄສຍາມຝົນນີ້ ປູກ ຝົນຕົກນີ້ກໍໄຄແນ່ ໜ້າຝົນນີ້ ເຮົາຊິປູກຫຼາຍກໍໄດ້ເນາະ. ມັນເປັນໝາກຢູ່ອັນນີ້ນະ ແຕ່ວ່າແບ້ກິນ ພີ່ນ້ອງ. ຄືເຂົ້ານ້ຳກ່ອນ. ຮະ. ແບ້ບໍ່ໄດ້ເຂົ້າດອກ. ໂດຍ ໂດຍ. ບໍ່ຄຳເອົາອັນນັ້ນມານີ້ເດີ ເອົາຂະໜົມມາໃຫ້ ມາໃຫ້ນ້ອງໆເພິ່ນ ເອົາເບິດສອງຖົງໂລດເດີ. ບ່າວສວນຊິພະຍາຍາມເຮັດໃຫ້ມັນໄດ້ລົດຈັກ. ໂອ້ ສູ້ໆໄດ້ບໍ່ ເຮັດໄດ້ຊະ ເພິ່ນເອົາມາ ເອົາໄປດີໄດ໋ເນາະ ກໍວ່າເຮົາບໍ່ທັນນະ. ກໍພະຍາຍາມບອກຕົວເອງຢູ່ ບໍ່ຈິດເອງກໍໄດ້. ບ່າວສວນກໍຫາກະພັກ ມື້ນີ້ບຸນບໍ່ພັກເດ້. ແມ່ນບໍ່? ໂດຍ ມື້ວານນີ້ໄປແລ້ວຂາຍກະທຽມມັນບໍ່ໝົດ ກໍເອົາເມືອຄືນ. ຄັນວ່າຂອງບູດກໍເລາະຂາຍຈົນໝົດແລ້ວ. ໂອ້ ກຳໄລລ້ວນໆນະຫະ. ມັນກໍບໍ່ເຕັມຕາມເປົ້າເດ້. ນີ້ຄືເຮົາໄປ ຄືບ່າວສວນໄປຂາຍກໍບາງເທື່ອກໍໄດ້ມື້ລະແສນ 120,000 ນີ້. ລົງທຶນເທື່ອລະເທົ່າໃດກໍ? ບາງມື້ກໍ 700,000 ບາງມື້ກໍ 800,000. ໂອ້ ມັນບາງເທື່ອມື້ໃດກໍໄດ້ສອງ ມື້ໃດກໍໄດ້ແສນ 100,000 ກໍໄດ້ ເຫຼືອໃສ່ນ້ຳມັນກໍມີບາງມື້. ໂອ້ ມັນບໍ່ໄດ້ຕາມເປົ້າມັນ 100,000 200,000 ກໍວ່າໄປຕິ. ໂດຍ. ອັນນີ້ຄືກຳໄລ ເຫຼືອຈາກການເຕີມນ້ຳໝົກນ້ຳມັນ ກໍມັນກໍຊິຢູ່ໃນປະມານ ຄັນບໍ່ດຸໄປກໍບໍ່ໄດ້ຫັ້ນແຫຼະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເຄີຍເຮັດຢູ່ອັນນີ້ກໍ ເມື່ອກີ້ກໍເຄີຍເຮັດຄືກັນ ຂາຍໝາກຕົງເດັ່ງນີ້ເນາະ ຕື່ນແຕ່ເຊົ້າອີ່ຫຼີໃດ໋. ໂດຍ ຕື່ນແຕ່ເຊົ້າ. ຕື່ນແຕ່ເຊົ້າ ຍອມຮັບວ່າຕື່ນແຕ່ເຊົ້າ. ເຈົ້າບໍ່ໄປ ຮະ ຄັນບໍ່ໄປເຊົ້າ ມັນກະບໍ່ທັນໝູ່. ໂດຍ ບໍ່ທັນໝູ່. ໂຕດີໆກໍໝູ່ຊື້ເອົາໄປເບິດ. ມີຢູ່ບໍ່ຄັບ? ຖົງຢາງເດີ ລະຖົງຢາງເດີ. ໄປເກັບໝາກແຕງດູ ມີບໍ່ໜ່ວຍໂຕໃຫຍ່ໆ? ມີໝາກແຕງອີກບໍ່? ຄັນວ່າມີໂຕໜ່ວຍໃຫຍ່ໆ ຫັ້ນເກັບໃຫ້ຜູ້ລະ. ໂອ້ ເນາະ ມີບໍ່ເນາະເອື້ອຍເນາະ ເບິ່ງກ່ອນເອົາ. ໃຫ້ໝາກແຕງ ໂອ້ຍ ເຄື່ອງຂອງລາວນະ ອ້າຍສວນນັ້ນນະ ໄປຫາຂາຍໝາກຕົງເດັ່ງແລ້ວ ທັງເອື້ອຍກໍອະນາໄມບໍ່ໄຫວເນາະ ບົວລະບັດບໍ່ໄຫວບາດນີ້. ອັນນີ້ເປັນຂຸມໝາກຖົ່ວອັນນີ້ເນາະ. ໂດຍ. ບໍ່ບາດບໍ່ໄຫວຄືກັນ ພີ່ນ້ອງເອີຍເນາະ. ບໍ່ເປັນຫຍັງເອີຍ ຄັນວ່າມັນບໍ່ມີກໍບໍ່ເປັນຫຍັງ. ໂອ້ຍ ຈົ່ງໄວ້ໃຫ້ ຈົ່ງໄວ້ໃຫ້ເດັກນ້ອຍ. ບໍ່ມີ. ຈົ່ງໄວ້ໃຫ້ເດັກນ້ອຍເອົາ ເຂົາແຮ່ງຍາດກັນ ເຂົາແຮ່ງ ອັນນ່າ. ເຂົາແຮ່ງ ອັນນ່າ ວົນແຊວ ພີ່ນ້ອງ ເດັກນ້ອຍເນາະ. ອາໄສໜ້າຝົນພຸ້ນແຫຼະບ່າວຈິດເອີຍ. ຍາມຝົນເນາະ. ໂດຍ ມັນກະຊິໄຄແດ່. ຍາມຝົນກະໄຄແດ່ຢູ່. ຍາມຝົນແຫຼະ. ເອົາ ດີແລ້ວ ດີແລ້ວຊັ້ນ. ໝາກລຸງໝາກເດັ່ນແລ້ວນີ້ແຫຼະ ພໍໄດ້ປິດໄປຂາຍແດ່ເດີ. ເຈົ້າໄປປິດຂາຍນຳພ້ອມ ໝາກລຸງໝາກເດັ່ນກະ. ບ່າວສວນເກັບໄປຂາຍນຳແດ່ນີ້. ໄປຂາຍລູກມັນ ສອງຖົງສາມຖົງນີ້ແຫຼະ. ບໍ່ຮູ້ວ່າລາວດຸຢູ່ໃດ ພີ່ນ້ອງເອີຍເນາະ. ເກັ່ງໆໆໆ. ມື້ນີ້ກໍບ່າວສວນໄປ ມາແຕ່ແກ້ງກອກ ຫາກໍມາກີ້ນີ້ນະ. ອໍ ມາກີ້ນີ້ແລ້ວກໍພັກຜ່ອນ ໄປເບິດແຫຼະ ບ້ານນ້ອຍບ້ານໃຫຍ່. ອໍ ມື້ລະ 10 ບ້ານພຸ້ນແຫຼະ ໄປເນາະ ມື້ໜຶ່ງ ໂດຍ ໄປເລື້ອຍ ໄປເລື້ອຍໆ ບໍ່ໄປບໍ່ໄດ້ ບໍ່ໄປບໍ່ໄດ້. ເອົາ ພໍແລ້ວນະ ເອົາຫຼາຍກໍໄດ້ດອກ. ກໍບໍ່ມີແລ້ວ ໄດ້ແລ້ວ ໄດ້ແລ້ວ ເອົາຖົງຢາງນີ້ບໍ່? ເອົາ ອັນນີ້ເຮົາກໍຈົກນີ້ໃຫ້ນີ້ ເອົາຂະໜົມໃຫ້ ເອີ ໄປເອົາ ບໍ່ຊວນ ນີ້ກໍໄດ້. ເຮົາຊິໄປເກັບໝາກເລັ່ນຢູ່ໃນ ເລັ່ນໃສ່ອີກ ຍັງມີໝາກເລັ່ນຢູ່. ໂດຍ ເອົາຂະໜົມເຮົາ ເອົາໃຫ້ຕົວນີ້. ສະບາຍດີ ຂອບຄຸນບ່າວຈິດຫຼາຍໆ. ໂດຍ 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 ແລະມື້ໜ້າມື້ໃນຊິໄດ້ມາອີກຫັ້ນນະ. ໄປ ໄປເນາະ. ເບິ່ງກ່ອນພີ່ນ້ອງເອີຍ ຮຶບ ອັນຍາເຈົ້າຊ່ອງອັນຍາ ອັນນີ້ເຮືອນຄົວລາວພີ່ນ້ອງເອີຍ. ເບິ່ງໄປເນາະ ຜູ້ຫຼັກຜູ້ໃຫຍ່ເພິ່ນຢາກເບິ່ງໄດ໋ ບໍ່ໄດ້ມາເຖິງ ບໍ່ໄດ້ມາເລື້ອຍພີ່ນ້ອງເອີຍເນາະ. ຖືວ່າໂອເຄ ຄັກຢູ່ ໄດ້ເລື່ອງຢູ່. ອັນນີ້ກໍຈະເປັນເຮືອນລາວ. ອັນນີ້ຊິອັນນັ້ນບໍ່ ອ້າຍສວນ? ກໍໂຕ ເຮັດຫຼັງຄາ ພໍແຮງແດ່ເນາະ. ອັນນີ້ເສົາໜ້າ 12 ພີ່ນ້ອງເອີຍ ຊິເຮັດອັນນ່າ ກໍ່ອອກມາອີກ ອັນນີ້ ອັນນີ້ເຮັດເອງບໍ່ອ້າຍນີ້? ໂດຍ ຫາເງິນຊື້ເອງບໍ່ນີ້ເສົານີ້? ເອົາ ສາບເອົາ. ຮະ? ມາຊວນສາບເອົາ. ສາບເອົາເອງບໍ່? ໂດຍ ເອີ ເສົາສາບເອົາເອງວ່າຊັ້ນນະພີ່ນ້ອງ. ໂອ້ ພໍໄດ້ມີອັນນ່າກະເທີບທາງໜ້າອອກເນາະ. ຄັນບໍ່ມີກະເທີບທາງໜ້າບໍ່ນັ້ນພີ່ນ້ອງເອີຍເນາະ. ພຸ້ນ ມີແຕ່ເດັກນ້ອຍວັນໆໆໆ ພຸ້ນພີ່ນ້ອງເອີຍ. ເອີຍເນາະ ຄືຊິແນວນີ້ແຫຼະພີ່ນ້ອງເອີຍເນາະ. ແມ່ນບໍ່ພີ່ນ້ອງ ຮອນດ້າ ແມ່ນບໍ່? ຮອນດ້າຢູ່ ແຕ່ໜັກໄປເປັນຂອງເວັບໄທຢູ່. ບ່າວສວນວ່າຊິເກັບໄປຂາຍ. ຮະ? ວ່າຊິເກັບໄປຂາຍ ເກັບໄວ້ຫັ້ນ. ເອົ້າ ຄືບໍ່ໄວ້ຂາຍ? ບໍ່ ຜູ້ຫຼັກຜູ້ໃຫຍ່ມານຳເທື່ອນຳໃດ. ເອີຍ ເນາະ ແບ່ງໃຫ້ເພິ່ນ. ເອີ ໂອ້ຍ ຂອບອົກຂອບໃຈຫຼາຍໆເນາະ. ບ່າວສວນຊິເກັບໄປກ່ອນ. ຂາຍ ປະສົມກັນຕິ? ໂດຍ ບ່າວສວນກະປົນກັນ. ຢ່າດື້ມອມ ຢ່າດື້ ຢ່າດື້. ຜັກຫຍ້າກະບໍ່ຫຼວງບໍ່ຫຼາຍ ປະສົມກັບເພິ່ນເອົາມາໃຫ້ຫຼາຍໆແນວ. ເອີ ຂໍພຽງກຸ້ມຄອບກຸ້ມຄົວດອກ ບໍ່ໄດ້ວ່າຫຍັງດອກ. ຜັກຫຍ້ານີ້ບ່າວສວນບໍ່ໄດ້ຊື້ແລ້ວ. ຜັກຫຍ້າເນາະ. ໂດຍ ແຕ່ເກົ່າໄດ້ຊື້ເຂົາແມ່ນບໍ່? ແຕ່ເກົ່າໄດ້ຊື້ເຂົາ ໄດ້ຊື້ກໍບໍ່ໄດ້ຊື້ ບໍ່ໄດ້ກິນຊ້ຳ. ໂອ້ ດີໆໆ ພີ່ນ້ອງເອີຍ ດີແລ້ວ ດີແລ້ວ. ໄຄກວ່າເຮົາໄປຂໍໝູ່ ແລ້ວກະໄຄກວ່າເຮົາຫາເງິນຊື້ໄດ໋. ໂດຍ ມີເງິນໄປຊື້ເຂົ້າຊື້ນ້ຳດີກວ່າຫັ້ນນະ. ປະຢັດຄວາມຊື້ບັດນີ້. ແມ່ນໆ ບ່າວສວນກໍປະຢັດ. ພຸ້ນໄດ໋ສາ ມີແຕ່ວ່າຊິໄດ້ພາກັນກັບເດີ. ໂດຍ ເບິ່ງໆໆ ບ່າວຈິດເອງກໍຊິເອົາເງິນໃຫ້ພໍໄດ້ຊື້ ບໍ່ໃຫ້ ບໍ່ໃຫ້ກໍຢ່າ ໃຫ້ພໍໄດ້ຊື້ເຂົ້າໄດ້ລຳໂລລຳໃດກ່ອນ ແກ້ໄຂໄປເບື້ອງຕົ້ນ ເຮົາເອງກໍໄດ້. ເອົາ ອ້າຍສວນເດີ. ໂອ້ ບໍ່ໃຫ້ ໄດ້ ເອົາ ຢາກໃຫ້ ຢາກໃຫ້ ອັນນີ້ນ້ຳໃຈເດ້. ຂອບຄຸນຫຼາຍໆ ເອີ ຂອບໃຈຫຼາຍໆເດີ. ໂດຍ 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 ນ້ຳໃຈຄືກັນ ທາງບ່າວຈິດເອງກໍໄດ້. ໂດຍ ນີ້ກໍຂອບອົກຂອບໃຈທາງອ້າຍສວນນຳຄືກັນເດີ ອ້າຍສວນເດີ. ໂດຍ ເກັບໄວ້ ໄວ້ໄປລົງທຶນໄປມື້ໜ້າ ຄັນວ່າ ໂດຍ ເຕີມກັນກໍໄດ້ເດ້ນີ້. ໃຊ້ເງິນບ່າວຈິດໃຫ້ເປັນປະໂຫຍດເດີບ່າວເດີ. ຄ່ານ້ຳມັນກໍໄດ້ ເອົາ ຂອບຄຸນຫຼາຍໆ ໂດຍ ຂອບຄຸນຫຼາຍໆເດີ. ໂດຍ ຂອບໃຈຫຼາຍໆ. ໂດຍ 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 ຂອບອົກຂອບໃຈຄືກັນ. ໄປໃສ່ລົດເພິ່ນ. ໂອ້ ໄປໃສ່ໃຫ້ເລີຍບໍ່? ໂດຍ ໂອເຄ ຊັ້ນພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ປານນີ້ຊິໄດ້ຂໍຕົວຈົບຄລິບກ່ອນ. ໂອ້ຍ ຄັກຫຼາຍງະ ຂອບອົກຂອບໃຈອ້າຍສວນຫຼາຍໆເນາະ. ໄດ້ຂອງຝາກຂອງຕ້ອນນຳອ້າຍສວນ. ຂອງຝາກຂອງຕ້ອນກະບໍ່ເຕັມຄັບ. ໂອ້ຍ ຊ່ຳນີ້ກໍພໍແລ້ວນະ ນ້ຳໃຈ ຖົງຢາງບ່າວເອີຍ ນ້ຳໃຈ ນ້ຳໃຈ ນີ້ແຫຼະນ້ຳໃຈ. ເອົາ ຊະເນາະ ຈັ່ງໃດກໍໄດ້ ຂໍໃຫ້ຊື້ໄລ່ຂາຍໝານເດີ ອ້າຍສວນເດີເນາະ ສູ້ໆ ສູ້ໆ ເດ້ເນາະ. ໄປ FC ຄືກັນເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.